ກອງປະຊຸມການລົງເຄື່ອນໄຫວຕິດຕາມກວດກາການປະຕິບັດລັດຖະທຳມະນູນ ແລະ ກົດໝາຍໃນຂົງເຂດຍຸຕິທຳ ປະຈຳປີ 2025 ຂອງກຳມາທິການຍຸຕິທຳສະພາແຫ່ງຊາດ. ກອງປະຊຸມຈັດຂຶ້ນໃນວັນທີ 12 ພຶດສະພາ 2025 ທີ່ສານປະຊາຊົນສູງສຸດ, ເຊິ່ງນຳໂດຍທ່ານນາງ ທຸມມາລີ ວົງພະຈັນ ປະທານກຳມາທິການຍຸຕິທຳສະພາແຫ່ງຊາດ ພ້ອມດ້ວຍຄະນະ, ຕ້ອນຮັບໂດຍທ່ານ ບຸນຄວາງ ທະວີສັກ ຮອງປະທານສານປະຊາຊົນສູງສຸດ, ພ້ອມດ້ວຍຫົວໜ້າຄະນະສານ, ຫົວໜ້າກົມ, ຜູ້ພິພາກສາ ແລະ ພະນັກງານຫຼັກແຫຼ່ງສານປະຊາຊົນສູງສຸດເຂົ້າຮ່ວມ. ໃນໂອກາດນີ້, ທ່ານ ບຸນຂວາງ ວິໄລສັກ ກໍໄດ້ລາຍງານໂດຍຫຍໍ້ ການເຄົາລົບ ແລະ ປະຕິບັດກົດໝາຍຂອງສານປະຊາຊົນ, ໂດຍສະເພາະການປະຕິບັດຫຼັກການໃນການໂຕ້ແຍ້ງໂຕ້ຖຽງໃນທີ່ປະຊຸມສານ ແລະ ການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 141/ສພຊ ລົງວັນທີ 11 ທັນວາ 2024 ເຊິ່ງຜ່ານການຈັດຕັ້ງປະຕິບັດຕົວຈິງ, ຄະນະຮັບຜິດຊອບໄດ້ລົງຕິດຕາມຊຸກຍູ້ການໂຕ້ແຍ້ງໂຕ້ຖຽງໃນທີ່ປະຊຸມສານໄດ້ເຈັດແຂວງ ແລະ 19 ເຂດ, ເຊິ່ງໄດ້ເຊີນເອົາສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງແຂວງ, ນະຄອນຫຼວງວຽງຈັນ ແລະ ປະຈຳເມືອງເຂົ້າຮ່ວມຕິດຕາມນຳ. ຈຸດປະສົງເພື່ອລົງຕິດຕາມຊຸກຍູ້ໃຫ້ເຫັນຂັ້ນຕອນ, ວິທີການດຳເນີນຄະດີຢູ່ສານປະຊາຊົນແຂວງ, ສານປະຊາຊົນເຂດ ໃນການຈັດຕັ້ງປະຕິບັດຕາມກົດໝາຍກຳນົດ, ຕົ້ນຕໍແມ່ນການໃຫ້ສິດແກ່ໂຈດ, ຈຳເລີຍ, ບຸກຄົນທີສາມ ໄດ້ມີການປະກອບຂໍ້ມູນຫຼັກຖານນຳມາໂຕ້ແຍ້ງໂຕ້ຖຽງຕໍ່ເຫດການ, ຂໍ້ສະເໜີ ຫຼື ຂໍ້ມູນຫຼັກຖານທີ່ຖືເປັນປະເດັນຂອງແຕ່ລະຝ່າຍທີ່ສະເໜີມານັ້ນຢ່າງເລິກເຊິ່ງ, ຄົບຖ້ວນ ແລະ ໝົດຈິດໝົດໃຈຂອງທັງສອງຝ່າຍ, ຖືເອົາຜົນຂອງການໂຕ້ແຍ້ງໂຕ້ຖຽງເປັນບ່ອນອີງໃນການພິຈາລະນາຕັດສິນ ແລະ ພິພາກສາໃຫ້ລະອຽດ, ຈະແຈ້ງ ແລະ ຖືກຕ້ອງ, ໂດຍສະເພາະຢູ່ຂັ້ນຕົ້ນ ແລະ ຂັ້ນອຸທອນ, ຮັບປະກັນໃຫ້ຜູ້ພິພາກສາໄດ້ນຳໃຊ້ທຸກຂັ້ນຕອນ, ວິທີການພິຈາລະນາແກ້ໄຂຄະດີໃຫ້ມີຄວາມແຈ້ງຂາວ, ຕັດສິນ ແລະ ພິພາກສາຢ່າງຖືກຕ້ອງ, ເປັນທຳ ແລະ ນຳໄປຈັດຕັ້ງປະຕິບັດໄດ້. ຜົນໄດ້ຮັບຈາກການເຄື່ອນໄຫວຕິດຕາມຊຸກຍູ້ການໂຕ້ແຍ້ງໂຕ້ຖຽງ ເຫັນໄດ້ວ່າ ຜູ້ເຂົ້າຮ່ວມ, ໂດຍສະເພາະສະມາຊິກສະພາແຫ່ງຊາດ, ສະມາຊິກສະພາປະຊາຊົນປະຈຳເຂດເລືອກຕັ້ງແຂວງ ແລະ ປະຈຳເມືອງ ໄດ້ຮັບຮູ້ເຂົ້າໃຈເຖິງຂັ້ນຕອນ ແລະ ການຈັດຕັ້ງປະຕິບັດໃນການໂຕ້ແຍ້ງໂຕ້ຖຽງໃນທີ່ປະຊຸມສານ, ເຊິ່ງບັນດາທ່ານກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ສານປະຊາຊົນຂອງພວກເຮົາ ທີ່ໄດ້ມີຄວາມເອົາໃຈໃສ່ຕໍ່ວຽກງານດັ່ງກ່າວ ເພື່ອໃຫ້ສິດແກ່ຄູ່ຄວາມໄດ້ມີການປະກອບສ່ວນເຂົ້າໃນການພິຈາລະນາຄະດີຢ່າງເຕັມສ່ວນ, ໄດ້ສະເໜີຊີ້ແຈງຂໍ້ມູນຫຼັກຖານ ເຮັດໃຫ້ຄະດີມີຄວາມແຈ້ງຂາວ, ຖືກຕ້ອງສອດຄ່ອງຕາມກົດໝາຍ ແລະ ເຫດການຕົວຈິງຂອງຄະດີ. ເຫັນໄດ້ການຈັດຕັ້ງປະຕິບັດຂັ້ນຕອນການດຳເນີນຄະດີຂອງສານປະຊາຊົນແຂວງ, ນະຄອນຫຼວງວຽງຈັນ ແລະ ເຂດ ໂດຍພື້ນຖານ ແມ່ນໄດ້ຈັດຕັ້ງປະຕິບັດການໂຕ້ແຍ້ງ, ການໂຕ້ຖຽງໃນທີ່ປະຊຸມສານໄປຕາມລະບຽບການ, ຂັ້ນຕອນຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ນິຕິກຳທີ່ກ່ຽວຂ້ອງ, ແຕ່ກໍຍັງເຫັນມີບາງດ້ານທີ່ຍັງປະຕິບັດບໍ່ທັນໄດ້ດີ ແລະ ຕ້ອງໄດ້ປັບປຸງແກ້ໄຂ. ຈາກນັ້ນທ່ານກໍໄດ້ລາຍງານເພີ່ມກ່ຽວກັບການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 141/ສພຊ ລົງວັນທີ 11 ທັນວາ 2024 ວ່າດ້ວຍການຮັບຮອງເອົາບົດລາຍງານຂອງສານປະຊາຊົນສູງສຸດ ກ່ຽວກັບການເຄື່ອນໄຫວວຽກງານປະຈຳປີ 2024 ແລະ ທິດທາງແຜນການປະຈຳປີ 2025.